ສະບາຍດີພີ່ນ້ອງເດີ ອັນນີ້ກໍເດືອນ 5 ທ້າຍເດືອນພີ່ນ້ອງເອີຍ ເຮົາຊິຖ່າຍບັນຍາກາດຢູ່ຣັດເຊຍຕອນອາກາດທີ່ແບບຮ້ອນໆ ພີ່ນ້ອງເອີຍ ຕອນນີ້ລະແມ່ນ 18 ອົງສາເດີພີ່ນ້ອງເດີ ຢູ່ຣັດເຊຍກໍຈະມີລົມແບບນີ້ແຫຼະ ຟ້າຫັ້ນແດດໄດ໋ພີ່ນ້ອງເອີຍ ລອງເບິ່ງຢູ່ບ້ານເພິ່ນເດີ ເຮົາຊິຖ່າຍໃຫ້ເບິ່ງວ່າພືດສີຂຽວເປັນຈັ່ງໃດຢູ່ຣັດເຊຍ ຕົ້ນໄມ້ໃບຫຍ້າພີ່ນ້ອງເອີຍ ສະພາບບ້ານເມືອງເພິ່ນ ຕອນນີ້ຢູ່ທີ່ອາກາດຮ້ອນໆ ພີ່ນ້ອງເອີຍ ບ້ານເພິ່ນມັກຂະໜາດແຫຼະພີ່ນ້ອງເອີຍ ຈະມີດອກໄມ້ດອກຫຍັງເດ້ຢູ່ນຳບ້ານນຳຊ່ອງເພິ່ນ ຄັນອັນນີ້ ຄັນແມ່ນຢູ່ທົ່ງຫຍ້ານີ້ ພວກເຮົາຊິໄປເກັບມາກິນກໍໄດ້ເດ້ນີ້ພີ່ນ້ອງ ແຕ່ອັນນີ້ມັນເໝາະບ້ານຄົນ ທີ່ຈະເປັນຜັກແບບນີ້ ຄັນໃຜຢູ່ຕ່າງແດນກໍຊິຮູ້ຈັກເດ້ ຜັກດອກເຫຼືອງໆ ນີ້ພີ່ນ້ອງເອີຍ. ມື້ນີ້ບາງທີຊິໄປຢາມສີສຸກເດີພີ່ນ້ອງເອີຍ ອາກາດດີໆ ແບບນີ້ເປັນມື້ພັກຜ່ອນແດ່ ບາງທີຊິຍ່າງໄປຢາມສີສຸກຫຼິ້ນພີ່ນ້ອງເອີຍ ນີ້ຄືຢູ່ບ້ານເພິ່ນເດີ ດຽວເຮົາຊິໄປຖ່າຍເບິ່ງວ່າຜູ້ຄົນບ້ານເພິ່ນມັກບໍ່ເດ້ ອັນນີ້ກໍຜັກທີ່ເຮົາໄປເກັບມື້ນັ້ນພີ່ນ້ອງ ກໍເປັນຕົ້ນຜັກກາດເລີຍເດ້ພີ່ນ້ອງເອີຍ ແບບນີ້ແຫຼະ ບ້ານເພິ່ນ ບັນຍາກາດ ອັນນີ້ກໍຊິເປັນຕູ້ນ້ຳນີ້ພີ່ນ້ອງເອີຍ. ນ້ຳກິນເພິ່ນຈະມີຢູ່ໃນແຕ່ລະຕຶກ ເພິ່ນມາຕິດຕັ້ງໃໝ່ຕິນີ້ ບັນຍາກາດບ້ານເຊົ່າເປັນແບບຂອບເຂດອາພາດເມັນພີ່ນ້ອງ ແຖວນີ້ນະ ບໍ່ແມ່ນແບບໝູ່ບ້ານ ຄັນມີເວລາດຽວຊິພາໄປໝູ່ບ້ານແດ່ພີ່ນ້ອງເອີຍ ລອງເບິ່ງມື້ນີ້ ທີ່ເຮົາມີເວລາແບບໄດ້ອອກມາ ຊິໄປກອບເອກະສານເດ້ພີ່ນ້ອງເອີຍ ເພື່ອຈັກໜ້ອຍກໍຊິເດີນທາງ ຖືວ່າເປັນຟ້າແດດ ອາກາດບ້ານເພິ່ນ ເຂົາເຈົ້າມັກແດດເດ້ພີ່ນ້ອງ ຄົນຣັດເຊຍນະ ເຂົາເຈົ້າມັກແສງແດດເດ້ ຄືສົມພໍເຮົາຢູ່ບ້ານເຮົາເຫັນຝຣັ່ງໄປບ້ານມັກ ຂຶ້ນເປັນຫຍັງຄືມັກຕາກແດດຫັ້ນພີ່ນ້ອງເອີຍ ແມ່ນໄດ໋ ຢູ່ບ້ານເພິ່ນ ເຂົາເຈົ້າມັກຕາກແດດເດ້ພີ່ນ້ອງ ກໍບໍ່ຮູ້ເດ້ ສ່ວນໜ້ອຍດອກຊິເຫັນຄົນຢູ່ໃນຮົ່ມພີ່ນ້ອງເອີຍ. ແບບຍ່າງຫຼິ້ນເລີຍພີ່ນ້ອງ ຕາງຍ່າງຫຼິ້ນ ອັນນີ້ກໍຊິເປັນແບບຫຍັງພີ່ນ້ອງ ຄືຕົ້ນຜັກກູດບ້ານເຮົາ ເຂົາເຈົ້າປູກໄດ໋ພີ່ນ້ອງເດ້ ໄປເອົາມາແຕ່ປ່າພຸ້ນນະ ມາປູກໄວ້ໜ້າບ້ານ. ແຕ່ຫາກເມືອງນີ້ບໍ່ມີທະເລເດີພີ່ນ້ອງເອີຍ ເມືອງນີ້ບໍ່ມີທະເລເດ້ ເມືອງເຮົາຢູ່ນີ້ໄກເດ້ ສ່ວນຫຼາຍຈະເປັນແບບເຂດໜາວພີ່ນ້ອງ ເຂດໜາວຫຼາຍແຖວນີ້ນະ ໜາວກວ່າເມືອງຫຼວງ ໜາວກວ່າມົສກູ. ໂອ້ ຄົນກໍຊິແບບຫຼິ້ນເດ້ ເຂົາເຈົ້າອອກມາຕາກແດດຂີ່ໄປຫຼິ້ນແນວນັ້ນ ເຂົາເຈົ້າຈະມັກແບບນີ້ພີ່ນ້ອງ ແຕ່ອາກາດດີພີ່ນ້ອງເອີຍ ລົມພັດຕະຫຼອດຂະໜາດ ເດືອນ 4 ເດືອນ 5 ຊິຄັກພີ່ນ້ອງເອີຍ ເດືອນ 5 ນີ້ຄັກແຮງກ່ອນເດືອນ 4 ເພາະວ່າເດືອນ 4 ມັນຍັງມີຫິມະຢູ່ພີ່ນ້ອງເອີຍ. ຟ້າໃສແຈ້ງໆ ອັນນີ້ກໍແບບບ່ອນມ້ຽນຂີ້ເຫຍື້ອເພິ່ນພີ່ນ້ອງເອີຍ ເກັບຂີ້ເຫຍື້ອມ້ຽນ ຄັກຢູ່ບ້ານເພິ່ນນີ້ພີ່ນ້ອງ ເບິ່ງຕອນນີ້ລະແມ່ນເຮົາຊິເຂົ້າໄປຮ້ານເດີພີ່ນ້ອງເອີຍ ເຮົາຊິຍ່າງໄປຮ້ານ ເພາະວ່າມີອ້າຍຢູ່ບ້ານເພິ່ນຢາກໄດ້ເຄື່ອງຣັດເຊຍວ່າຊັ້ນ ເພິ່ນບອກວ່າຖ່າຍເບິ່ງແດ່ ຄັນມັນງາມລະຊິຊື້ເມືອ ເພິ່ນວ່າເດ້ ດຽວເຮົາຊິເຂົ້າໄປຮ້ານລະຊິຖ່າຍເບິ່ງເນາະ ເພິ່ນຢາກໄດ້ເກີບພີ່ນ້ອງເອີຍ ດຽວເຮົາຊິໄປຖ່າຍເບິ່ງຢູ່ຮ້ານເດີ ນີ້ລະພີ່ນ້ອງ ອັນນີ້ບ້ານເພິ່ນ ຖືວ່າເສັ້ນທາງເຂົ້າໃນເມືອງແຖວນີ້ພີ່ນ້ອງເອີຍ ບັນຍາກາດກໍຊິເປັນແບບນີ້ພີ່ນ້ອງ ຟ້າໃສແບບນີ້ລະ. ຂອບເຂດຕົ້ນໄມ້ຫຼັງຄັກພີ່ນ້ອງເອີຍ ຮົ່ມເຢັນດີຂະໜາດລະຍາມນີ້ ອັນນີ້ກໍເປັນອາພາດເມັນ ເຮືອນເຊົ່າ ຖ້າເຮົາມາກໍເຊົ່າກໍໄດ້ພີ່ນ້ອງເອີຍ ຄົນບ້ານເພິ່ນກໍຊິເປັນແບບນີ້ແຫຼະພີ່ນ້ອງ ລັກສະນະຂອງຄົນຣັດເຊຍ ເປັນຜິວຂາວພີ່ນ້ອງເອີຍ ຄົນຣັດເຊຍຈະບໍ່ມີຜິວດຳເດີພີ່ນ້ອງເອີຍ ມີແຕ່ແບບຜິວຂາວໆ ເຈົ້າຈະຍ່າງຫຼິ້ນແບບນີ້ແຫຼະ ຄັນເຮົາໄປໃນເມືອງນີ້ແຮ່ງເຫັນຄົນຫຼາຍເດ້ນີ້ພີ່ນ້ອງ. ແຕ່ເຮົາລະມັກຮົ່ມພີ່ນ້ອງເອີຍ ບໍ່ໄດ້ເຂົ້າແດດເດ້. ໄປ ເຮົາຊິພາໄປຮ້ານພີ່ນ້ອງ ຊິໄປເບິ່ງເກີບເນາະ ຄັນມັນງາມແລ້ວເພິ່ນກໍຊິເອົາ ເຮົາກໍຊິໄປຖ່າຍໃຫ້ເພິ່ນເບິ່ງຊື່ໆ. ແລ້ວກໍຊິຖ່າຍໃຫ້ພີ່ນ້ອງເບິ່ງນຳວ່າເຄື່ອງຢູ່ຣັດເຊຍເປັນແນວໃດພີ່ນ້ອງເອີຍ. ຫຼືວ່າຄລິບນ້ອຍໆຕາມວິຖີຊີວິດຢູ່ພີ້ເດີພີ່ນ້ອງເອີຍ. ຖ່າຍໃຫ້ເບິ່ງແບບຟ້າຮ້ອນໆ ໄປໃສກໍຍ່າງພີ່ນ້ອງເອີຍ, ຍ່າງຫຼິ້ນຍ່າງຫົວໄປຊີ້ລະ, ຮຽນຮູ້ບ້ານເພິ່ນໄປນຳພີ່ນ້ອງເອີຍ. ມາຢູ່ຣັດເຊຍເປັນແນວໃດພີ່ນ້ອງ? ສະພາບບ້ານເພິ່ນກໍແບບນີ້ແຫຼະພີ່ນ້ອງເອີຍ. ເຂົາເຈົ້າຈະນຸ່ງເສື້ອແຂນສັ້ນພີ່ນ້ອງເອີຍ, ຢາກດຳຫັ້ນແຫຼະພີ່ນ້ອງ. ຄວາມໝາຍກໍຄືແບບວ່າຢາກດຳ. ອັນນີ້ກໍເປັນຮ້ານເດີ, ເຮົາຊິເຂົ້າໄປແລ້ວຊິຂຶ້ນໄປຊັ້ນສາມພຸ້ນແຫຼະ ແລ້ວຊິຖ່າຍໃຫ້ເບິ່ງ. ນີ້ຮ້ານເຄື່ອງ ເຄື່ອງນຸ່ງເຄື່ອງຖືກໍຊິແບບນີ້ແຫຼະ. ນີ້ ກໍຖືວ່າບໍ່ເປັນຫ້າງໃຫຍ່ເດີພີ່ນ້ອງ, ຫ້າງທຳມະດາແບບຢູ່ໜ້າບ້ານເຮົາຊື່ໆ, ແຕ່ຫາກຊິຖ່າຍໃຫ້ເບິ່ງພີ່ນ້ອງ. ເພາະຢູ່ນີ້ຈະຂາຍເກີບພີ່ນ້ອງເອີຍ. ເບິ່ງເດີວ່າເກີບຊິລາຄາແພງສ່ຳໃດ. ຊິຄືຢູ່ໃສບໍ່ພີ່ນ້ອງ? ເດ້ 1,900 ນີ້ປະມານ 500,000 ຄູ່ນີ້. ນີ້ ເກີບແນວແບບບ້ານເຮົາໃສ່ 1,200 1,900 ກໍມີ. ໂອ້ ບໍ່ແພງເດ້ໂຕນີ້ພີ່ນ້ອງ. ອາກາດຟ້າແດດຢູ່ຣັດເຊຍພີ່ນ້ອງເອີຍ, ແບບນີ້ເດີບ້ານເພິ່ນນະ. ພໍດີຄັກພີ່ນ້ອງເອີຍ, ສົມພໍເພິ່ນມັກຕາກແດດ. 18 19 ອົງສາພີ່ນ້ອງ, ສວຍໆ ແລ້ວເດ້ນີ້, ຮ້ອນສຸດແລ້ວຢູ່ນີ້ພີ່ນ້ອງເອີຍ. ຈັກໜ້ອຍຄ້າຍແລງມາແລ້ວກໍເລີ່ມເຢັນແລ້ວພີ່ນ້ອງ. ແຕ່ໃນລະດູນີ້ມີຍຸງຫຼາຍເດີພີ່ນ້ອງເອີຍ, ຕຸນຢູ່ ແມງຍຸງແມງໄມ້ຫຼາຍຂະໜາດພີ່ນ້ອງ, ລະດູຮ້ອນຊີ້ນະ. ບໍ່ຮູ້ວ່າຄັນຢູ່ຕ່າງແດນລະ ຖືວ່າຢູ່ປະເທດອື່ນກໍຊິມີຫຼາຍຄືກັນບໍ່ພີ່ນ້ອງ, ແຕ່ຫາກແບບຢູ່ຣັດເຊຍລະມີຍຸງຫຼາຍເດ້. ນີ້ຖືວ່າເຮົາຖ່າຍໃຫ້ເບິ່ງພີ່ນ້ອງຕອນຮ້ອນໆ ແລ້ວກໍມີໃບໄມ້ໃບຫຍ້າປົ່ງແລ້ວພີ່ນ້ອງເອີຍ, ເພາະວ່າຊ່ວງອາກາດຮ້ອນບ້ານເພິ່ນ. ເນີ້ຍ ຄົນບ້ານເພິ່ນກໍແບບນີ້ແຫຼະພີ່ນ້ອງເອີຍ, ໄປແບບສະບາຍ ແບບຍ່າງຫຼິ້ນຍ່າງຫົວແບບສະບາຍເລີຍພີ່ນ້ອງເອີຍ, ໃຊ້ຊີວິດແບບງ່າຍໆ. ເພິ່ນກໍຊິມີການປູກກົກໝອກກົກໄມ້ເດ້ພີ່ນ້ອງ ແນວນີ້ ປູກດອກໄມ້ດອກຕອກແບບນີ້ນະ. ອັນນີ້ແມ່ນດອກໄມ້ຢູ່ບ້ານເພິ່ນພີ່ນ້ອງເອີຍ ທີ່ເພິ່ນປູກ, ຫາກບໍ່ຮູ້ວ່າຊື່ວ່າດອກອີ່ຫຍັງພີ່ນ້ອງເອີຍ, ແຕ່ເພິ່ນຈະປູກໄດ໋ພີ່ນ້ອງ. ແລ້ວກໍມີຂາຍຢູ່ນຳຮ້ານພີ່ນ້ອງ ອັນນີ້ນະ. ເຮົາມັກຍ່າງຕອນຮ້ອນໆ ຊີ້ແຫຼະພີ່ນ້ອງ, ໄປນັ່ງຫຼິ້ນຢູ່ສວນສາທາລະນະ ຄັກ ເຢັນໆ ເດ້. ຊີວິດຕ່າງແດນບ້ານເພິ່ນອັນນີ້ນະ, ຣັດເຊຍພີ່ນ້ອງເອີຍ, ເມືອງຈູເມັນເດີ. ອາກາດຮ້ອນໆ ລະຖ່າຍໃຫ້ເບິ່ງພີ່ນ້ອງເອີຍ, ແລ້ວກະເປັນແບບໃນຊ່ວງທີ່ແບບຄົນບ້ານເພິ່ນມັກຫັ້ນລະພີ່ນ້ອງເອີຍ, ແບບມັນໜາວມາດົນວ່າຊັ້ນຊະພີ່ນ້ອງ. ເບິ່ງໄປ ໃບໄມ້ໃບຫຍ້າພີ່ນ້ອງເອີຍ, ຄວາມຂຽວງາມ. ລ້ຽງງົວລ້ຽງຄວາຍບ້ານເຮົາເດ້ ຄືຊິໃຫຍ່ໄວຂະໜາດ. ເຂົາເຈົ້າມັກຍ່າງຫຼິ້ນຍ່າງຫຍັງພີ່ນ້ອງ. ເຮົາລະຊະຢ້ານດຳ, ບ້ານເພິ່ນຊະວ່າຢາກດຳ. ໂອ້ຍ ຄົນເຮົາມັກບໍ່ຄືກັນພີ່ນ້ອງເອີຍ. ໂອ້ຍ ເມືອຊອກແຕ່ງກິນເຂົ້າກ່ອນພີ່ນ້ອງ, ຊື້ໄສ້ກອກ ຊິໄປປີ້ງກິນກ່ອນ ແລ້ວຈັ່ງຊິໄປເລາະຖ່າຍຄລິບໃຫ້ພີ່ນ້ອງເບິ່ງ. ມາຢູ່ພີ້, ອັນນີ້ກໍເປັນເຮືອນທີ່ເຮົາຢູ່, ເຮົາກໍຢູ່ແບບນີ້ແຫຼະພີ່ນ້ອງເອີຍ. ພາກັນຢູ່ແບບນີ້ ບາງທີຊິໄປຢາມໄປຫຼິ້ນນຳສີສຸກພີ່ນ້ອງເອີຍ, ເພາະວ່າອາກາດມັນສົດຊື່ນດີ. ນີ້ຖືວ່າບ້ານທີ່ເຮົາຢູ່. ຈັນ ຈັນ ກະແຈມັນມີດອກດຽວ. ຈັນ ໂອ້ ຫຼັບບໍ່ຈັກ.